ເສັ້ນທາງລົດໄຟລາວ-ຈີນມັນດີຂະໜາດນີ້, ມີຜົນສຳເລັດອັນຈົບງາມ, ພ້ອມປະຊາຊົນເດີນທາງສະດວກສະບາຍ, ບໍ່ວ່າຈະເປັນທັງພາຍໃນກໍຄືຕ່າງປະເທດ, ນັກທ່ອງທ່ຽວເດີນທາງໄປທ່ຽວພາກເໜືອຫຼາຍຂຶ້ນ, ແລ້ວຍັງເຂດພາກໃຕ້, ພາກກາງ ແລະ ພາກໃຕ້. ຖ້າຫາກວ່າມີການກໍ່ສ້າງເສັ້ນທາງລົດໄຟຄວາມໄວສູງລົງໄປທາງເຂດພາກໃຕ້ຂອງປະເທດລາວ, ຮັບຮອງວ່າເສດຖະກິດລາວຈະເຕີບໃຫຍ່ຂະຫຍາຍຕົວ, ປະຊາຊົນຈະມີລາຍໄດ້ເພີ່ມຂຶ້ນ, ແລ້ວກໍການທ່ອງທ່ຽວກໍຈະມີການຄຶກຄື້ນເປັນພິເສດ, ເພາະວ່າຢູ່ເຂດພາກກາງ ແລະ ພາກໃຕ້ຂອງລາວ ລ້ວນແລ້ວແຕ່ມີສະຖານທີ່ທ່ອງທ່ຽວທີ່ຈົບງາມແຕກຕ່າງກັນໄປ. ສະນັ້ນ ຢ່າລືມເດີເຈົ້າ, ລອງທົບທວນເບິ່ງການກໍ່ສ້າງເສັ້ນທາງລົດໄຟຄວາມໄວສູງລົງໄປທາງພາກໃຕ້ຂອງປະເທດລາວເຮົານີ້ເດີ. ເອົາມາເບິ່ງບາດນີ້ ສະຖານີວຽງຈັນໃຕ້ ສ້າງສະຖິຕິຂົນສົ່ງໝາກໄມ້ເກີນ 2,000 ໂຕນຕໍ່ມື້, ສົ່ງເສີມການຄ້າໃນພາກພື້ນ. ອີງຕາມຂ່າວສານຈາກທາງວິທະຍຸກະຈາຍສຽງແຫ່ງຊາດລາຍງານວ່າ, ໃນຕອນເຊົ້າວັນທີ 7 ພຶດສະພາ 2025 ນີ້, ບໍລິສັດທາງລົດໄຟລາວ-ຈີນ ໃຫ້ຮູ້ວ່າສະຖານີວຽງຈັນໃຕ້ຂອງ ສປປ ລາວ ກຳລັງກາຍເປັນຈຸດສູນກາງການຂົນສົ່ງໝາກໄມ້ທີ່ສຳຄັນຂອງພາກພື້ນ, ໂດຍມີປະລິມານການຂົນສົ່ງສະເລ່ຍຫຼາຍກວ່າ 2,000 ໂຕນຕໍ່ມື້. ໝາກໄມ້ເຂດຮ້ອນຈາກໄທ, ມາເລເຊຍ, ລາວ ແລະ ປະເທດອື່ນໆ ຖືກຂົນສົ່ງຜ່ານທາງລົດໄຟຈີນ-ລາວ ເຂົ້າສູ່ຕະຫຼາດຈີນຢ່າງມີປະສິດທິພາບ. ບໍລິສັດທາງລົດໄຟລາວ-ຈີນໃຫ້ຮູ້ວ່າ, ໃນເດືອນເມສາທີ່ຜ່ານມາ, ມີປະລິມານໝາກໄມ້ທີ່ຂົນສົ່ງຜ່ານສະຖານີແຫ່ງນີ້ເກີນ 20,000 ໂຕນ. ໝາກໄມ້ເຂດຮ້ອນທີ່ນິຍົມ ເຊັ່ນ ຖົ່ວລຽນ ແລະ ໝາກມ່ວງຈາກໄທ, ມາເລເຊຍ, ລາວ ແລະ ປະເທດອື່ນໆ ຖືກຂົນສົ່ງໄປຈີນຜ່ານທາງລົດໄຟຈີນ-ລາວ, ເຊິ່ງເປັນຊ່ອງທາງທີ່ປອດໄພ, ມີປະສິດທິພາບ ແລະ ສະດວກ. ການຂົນສົ່ງທາງລົດໄຟຊ່ວຍຫຼຸດເວລາໃນການຂົນສົ່ງ, ຫຼຸດຜ່ອນການສູນເສຍໝາກໄມ້ ແລະ ຮັບປະກັນຄຸນນະພາບໃຫ້ແກ່ຜູ້ບໍລິໂພກ, ໂດຍສະເພາະແມ່ນໝາກໄມ້ທີ່ເກັບຮັກສາໄວ້ໄດ້ບໍ່ດົນ ເຊັ່ນ ໝາກທຸລຽນ ແລະ ໝາກມ່ວງ. ການຂົນສົ່ງໄວມີຄວາມສຳຄັນຫຼາຍຜ່ານທາງລົດໄຟຈີນ-ລາວ. ໝາກໄມ້ຈາກພາກພື້ນສາມາດໄປຮອດຈີນໄດ້ໃນເວລາອັນສັ້ນ, ເຊິ່ງຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດຈີນ. ເພື່ອຮັບປະກັນກັບຄວາມຕ້ອງການທີ່ເພີ່ມຂຶ້ນ, ສະຖານີວຽງຈັນໃຕ້ໄດ້ປັບປຸງການຈັດຕັ້ງ ແລະ ເພີ່ມຈຳນວນລົດໄຟສຳລັບຂົນສົ່ງໝາກໄມ້. ພ້ອມກັນນີ້, ສະຖານີໄດ້ຮ່ວມມືກັນກັບພາກສ່ວນທີ່ກ່ຽວຂ້ອງ ເພື່ອຈັດຕັ້ງມາດຕະການຊ່ອງຂຽວ ແລະ ໃບແຈ້ງການລ່ວງໜ້າ ເພື່ອເຮັດໃຫ້ການຂົນສົ່ງໝາກໄມ້ເຂົ້າສູ່ຕະຫຼາດຈີນໄດ້ຢ່າງວ່ອງໄວ. ການຂະຫຍາຍຕົວຂອງການຂົນສົ່ງໝາກໄມ້ທີ່ສະຖານີວຽງຈັນໃຕ້ ບໍ່ພຽງແຕ່ສະແດງໃຫ້ເຫັນຄວາມຕ້ອງການສູງຂອງໝາກໄມ້ເຂດຮ້ອນໃນຈີນເທົ່ານັ້ນ, ແຕ່ຍັງຊຸກຍູ້ການພັດທະນາເສດຖະກິດຈາກພາກພື້ນ ແລະ ການຮ່ວມມືລະຫວ່າງປະເທດ ພາຍໃຕ້ຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງໃນອະນາຄົດ. ການປັບປຸງພື້ນຖານໂຄງລ່າງ ແລະ ການຮ່ວມມືທາງດ້ານເສດຖະກິດ ຈະຊ່ວຍໃຫ້ສະຖານີວຽງຈັນໃຕ້ມີບົດບາດຫຼາຍຂຶ້ນໃນການເຊື່ອມຕໍ່ການຄ້າໝາກໄມ້ໃນພາກພື້ນ. ຂ່າວສານຍັງໃຫ້ຮູ້ຕື່ມອີກວ່າ, ລາວ-ຈີນໄດ້ຮ່ວມມືສ້າງຕັ້ງຫ້ອງວິໄຈທົດສອບແຮ່ທາດ ແລະ ຜະລິດຕະພັນແຮ່ທາດ. ເມື່ອບໍ່ດົນມານີ້, ທີ່ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາຮ່ວມມືສ້າງຕັ້ງຫ້ອງວິໄຈທົດລອງແຮ່ທາດ ແລະ ຜະລິດຕະພັນແຮ່ທາດ ລະຫວ່າງສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ກະຊວງພະລັງງານ ແລະ ບໍ່ແຮ່ ແລະ ບໍລິສັດ ຊານຕົງເຈົ້າຈີນ ສຳຫຼວດທໍລະນີສາດ ສປ ຈີນ, ໂດຍມີທ່ານ ອະນຸສັກ ພົງສະຫວັດ ຫົວໜ້າສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ແລະ ທ່ານ ເສິນ ຊູເຈ ອຳນວຍການບໍລິສັດ ຊານຕົງເຈົ້າຈີນ ສຳຫຼວດທໍລະນີສາດ ສປ ຈີນ ເຂົ້າຮ່ວມ. ຈຸດປະສົງໃນການຮ່ວມມືໃນຄັ້ງນີ້ ເພື່ອເປັນການຜັນຂະຫຍາຍຍຸດທະສາດການຮ່ວມມືແບບຮອບດ້ານ, ໝັ້ນຄົງ ແລະ ຍາວນານ ບົນພື້ນຖານການສ້າງຄູ່ຮ່ວມຊະຕາກຳລາວ-ຈີນ ແລະ ອີງໃສ່ແຜນພັດທະນາວຽກງານບໍ່ແຮ່ຂອງ ສປປ ລາວ, ໂດຍສະເພາະແມ່ນການຫັນເປັນອຸດສາຫະກຳ ແລະ ທັນສະໄໝ, ມີຄວາມຍືນຍົງ ແລະ ເປັນມິດຕໍ່ສິ່ງແວດລ້ອມ. ໃນນັ້ນ, ເປົ້າໝາຍ ແລະ ຄາດໝາຍສູ້ຊົນຂອງສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ຄື ການພົວພັນປະສານງານ ແລະ ຮ່ວມມືອົງການຈັດຕັ້ງສາກົນ, ລັດວິສາຫະກິດຕ່າງປະເທດ ສປ ຈີນ ເພື່ອຍາດແຍ່ງແຫຼ່ງທຶນເຂົ້າໃນການກໍ່ສ້າງສູນວິໄຈແຮ່ທາດ ແລະ ທົດສອບຂອງສະຖາບັນຄົ້ນຄວ້າພະລັງງານ ແລະ ບໍ່ແຮ່ ໃຫ້ມີມາດຕະຖານ ແລະ ຖືກຕ້ອງຕາມເຕັກນິກໃນການສຶກສາຄົ້ນຄວ້າວິໄຈທົດສອບ ແລະ ຍັງຢັ້ງຢືນເພື່ອສ້າງບຸກຄະລາກອນໃຫ້ມີຄວາມສາມາດ ແລະ ທັກສະໃນການນຳໃຊ້ເຄື່ອງວິໄຈ ແລະ ທົດລອງແຮ່ທາດ ແລະ ເຊື່ອຖືໄດ້ໃນລະດັບສາກົນ, ໂດຍມີການຮ່ວມມືກັນກັບບໍລິສັດ ຊົງຕົງ ເຈົ້າຈີນ ເພື່ອຍົກລະດັບຄວາມເປັນມາດຕະຖານສາກົນ, ຮ່ວມກັນຂະຫຍາຍວຽກງານບໍລິການກວດ ແລະ ຢັ້ງຢືນຄຸນນະພາບໂລຫະຄຳໃນລະດັບມາດຕະຖານສາກົນ, ເພື່ອອຳນວຍຄວາມສະດວກໃຫ້ກັບນິຕິບຸກຄົນ. ພື້ນຖານວຽກງານຮ່ວມມືໃນໄລຍະ 5 ປີນີ້ ໃນຊ່ວງໄລຍະ 2 ປີທຳອິດ ຈະເນັ້ນໃສ່ການສ້າງບຸກຄະລາກອນໃຫ້ມີຄວາມສາມາດໃນລະດັບມືອາຊີບ, ສ້າງກົນໄກການຄຸ້ມຄອງຫ້ອງວິໄຈໃຫ້ໄດ້ມາດຕະຖານສາກົນ ແລະ ຄວາມປອດໄພໃຫ້ເປັນລະບົບຄົບຊຸດ